າະ ຜ່ານໄປດ້ວຍດີພີ່ນ້ອງເອີຍ. ອັນນີ້ຄັນນັ້ນ ເຂົາຮຽກວ່າຫຍັງເກາະ ພາຂວັນຊະເບາະ ພາຂວັນ. ຫຼັງຈາກທີ່ເສັດສິ້ນພິທີເນາະ ອ້າວ ສະບາຍດີນ້ອງມິ ສະບາຍດີ ນ້ອງມິ ນ້ອງມິ ກະເສັດສິ້ນພິທີເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ແຂກຄົນກະເມືອເບິດແລ້ວ ຕອນນີ້ກະຊິເຫຼືອແຕ່ເຮົານີ້ແຫຼະ ກັບສາວໄລເພິ່ນ ຈັກໜ້ອຍກະຊິໄດ້ເມືອຄືກັນ. ເປັນພິທີທີ່ວ່າລຽບງ່າຍເດີພີ່ນ້ອງເດີ ລຽບງ່າຍຫັ້ນແຫຼະເນາະ ເສຍຢ່າງດຽວເດີ ອັນນີ້ແບບຂຶ້ນເຮືອນນີ້ ພວກນ້ອງເພິ່ນແບບບໍ່ມີ ຊິວ່າບໍ່ມີທີ່ຢູ່ທີ່ນອນເດີພີ່ນ້ອງເດີເນາະ ບໍ່ມີເສື່ອມີໝອນແບບວ່າໃໝ່ໆຫັ້ນນະ ບໍ່ມີຈ້ະບໍ່? ເອີ ບໍ່ມີ ບໍ່ມີບໍ່? ບໍ່ມີ ເອີ ຄັນມີກໍຕ້ອງເອົາມາເລີຍ ບໍ່ມີ ບໍ່ມີກໍມີແຕ່ຊິເອົາອັນເກົ່າໆ ແລ້ວທີ່ເຈົ້າຂອງມູນເຈົ້າຂອງນອນຢູ່ແຕ່ລະມື້ຫັ້ນນະ ເນາະ ນ້ອງມິເນາະ ເອົາຕົວນັ້ນກໍໄດ້ເດີ ພໍແຕ່ເຮົາໄດ້ເຮືອນໃໝ່ແລ້ວກໍພໍ ແຕ່ວ່າຕາມຫຼັກແລ້ວຂຶ້ນເຮືອນໃໝ່ນີ້ ອັນນີ້ແຖວບ້ານບ່າວລາວເດີ ເພິ່ນບໍ່ໃຫ້ຖິ້ມໃຫ້ປະເຮືອນໃດ 3 ມື້ພຸ້ນໃດ 3 ມື້ 3 ຄືນໃດ ອັນນີ້ແລ້ວແຕ່ເດີ ຜູ້ຊິຖືກໍຖື ບໍ່ຖືແລ້ວກໍຢ່າເດີ ເພາະແຖວບ້ານບ່າວລາວນະຖື ຂະໜາດ ຖືເບິດແຫຼະບ້ານເຮົາ ຂະໜາດແບບ ຄັນວ່າຊິລົງນີ້ຕ້ອງມີຜູ້ຢູ່ຫັ້ນນະ ໃນເຮືອນ ຊິໄປຜູ້ໜຶ່ງໃຫ້ຢູ່ຜູ້ໜຶ່ງ ເວົ້າຂໍໂທດຂໍອະໄພພີ່ນ້ອງເອີຍ ຂໍອະນຸຍາດ ແຄ່ຊິໄປຖ່າຍບົງຖ່າຍເບົານີ້ນະ ກໍຍັງແບບຜັດປ່ຽນກັນໄປແບບນີ້ນະ ອັນນີ້ເພິ່ນຖືເນາະ ເຮົາກໍບໍ່ຮູ້ຄືກັນ ເພິ່ນພາຖືແລ້ວກໍຖື ຄັນຖືໄປມັນກໍຊິດີກັບເຮົາບໍ່ ຫຼືວ່າຈັ່ງໃດ ມັນກໍດີຫັ້ນແຫຼະເນາະ ທຳຕາມ ທຳຕາມແບບ ພາເຮັດ ຮີດຄອງພໍ່ແມ່ເພິ່ນພາເຮັດພາຖືມາຫັ້ນນະ. ນ້ອງສອນເຮັດຫຍັງຢູ່ລູກ? ເພິ່ນງານຕິ ໃຜເຮັດກິນນີ້? ຫຼາຍຄົນຢູ່ ບໍ່ ຜູ້ປຸງຫັ້ນນະ ຜູ້ປຸງນະ ຜູ້ໃດເຮັດ? ພຸ້ນ ເພິ່ນເຮືອນທາງພຸ້ນ. ແຕ່ວ່າມາຄົວມາຊອຍໃສ່ກັນນີ້ຫຼາຍຄົນຢູ່. ໂດຍ. ຜູ້ທີ່ວ່າປຸງອາຫານນີ້ ມີຕ່າງຫາກບໍ່? ໂດຍ. ເພິ່ນຢາກຫຼານກໍເລີຍບໍ່ໄດ້ມາ. ເອີ ປຸງອາຫານແລ້ວ ແລ້ວລາວກໍເມືອ. ໂດຍ. ເອີ ໃຊ້ໄດ້ເດ້ ສີມືລາວໃຊ້ໄດ້ຢູ່ ຖືວ່າຜ່ານ. ຄັນວ່າໄປອັນນ່າ ພີ່ນ້ອງເອີຍ ແບບອາຫານບ້ານໆເຮົາຫັ້ນນະ. ນ້ອງສອນຂຶ້ນມາເທິງພີ້ເດີ ຢູ່ລຸ່ມບໍ່ ຫຼືຢູ່ໃສເລີຍດຽວນີ້? ບໍ່ຄືກັນ ເພາະວ່າຊິໄດ້ ສາວນາຍເດີ ເກັບແລ້ວບໍ່ ຂອງຢູ່ຂອງກິນ? ໂດຍ ເພິ່ນກຳລັງເກັບ. ລະວັງໝູໝາໄປກິນເບິດເດ້ ແຈກຈ່າຍໃຫ້ພີ່ນ້ອງຢູ່ຕິ? ໂດຍ. ພໍຢູ່ພໍກິນບໍ່ ເຫຼືອຢູ່ບໍ່? ເຫຼືອຢູ່. ເຫຼືອເນາະ ຖືວ່າເຫຼືອພີ່ນ້ອງເອີຍ. ຂ້ອຍເບິ່ງຂ້ອຍກໍເຫຼືອນະ. ໄກ່ກໍສອງໂຕເນາະ ໄກ່ຂວັນສອງໂຕ ແລ້ວກໍມີເປັດນຳບໍ່? ໂດຍ. ເປັດຈັກໂຕເນາະ? ໂຕດຽວ. ເອີ ເປັດໂຕດຽວ ມັນອ້ວນບໍ່ເປັດນະບໍ່? ໂດຍ ອ້ວນ. ໂຕເທົ່າໃດນະ? 170,000. 170,000 ເປັດ 170,000 ພີ່ນ້ອງເອີຍ ກໍພໍອັນນັ້ນຢູ່ ພໍກິນຢູ່. ມັນຊື້ໃນບ້ານນີ້ບໍ່? ໂດຍ. ຍັງມີຢູ່ບໍ່ເປັດນະ? ຍັງມີຢູ່ບໍ່ ບ່ອນຊື້ນີ້? ຫຼາຍຢູ່ ເຂົາເຈົ້າຢາກຂາຍ. ເອີ ເຂົາເຈົ້າຢາກຂາຍຫຼາຍຢູ່. ໂດຍ. ຫາກຢາກຂາຍແພງບໍ່ຈັກ? ກະແພງເຕີບຢູ່. ແພງໄປ ຊ່ຳຂອງເຈົ້າຊື້. ບໍ່ ຄັນໂຕທີ່ເຂົາຜູກໄວ້ນະ 170,000 ນະ ມັນກະ ກະນັ້ນແຫຼະ ກະຊ່ຳນັ້ນ. ກະພໍອັນນັ້ນຢູ່ເດ້ ອັນນີ້ບັດເອົາມາຫຼາຍມື້ນະ. ກະດີໃຈນຳພວກນ້ອງໆເພິ່ນ ພີ່ນ້ອງເອີຍເນາະ. ກະບໍ່ຄິດບໍ່ຝັນຫັ້ນແຫຼະ ວ່າຊິໄດ້ ຊິມີແບບນີ້ເນາະ ນ້ອງມິ. ແລະ ອັນນັ້ນເດ້ ເຂົາຮຽກວ່າອີ່ຫຍັງເກາະ ເຮືອນຫຼັງເກົ່ານີ້ເດ້ ຊິເຮັດແນວໃດກັບເຮືອນຫຼັງເກົ່າ? ຊິມ້າງ ຊິມ້າງຊະບໍ່? ໂດຍ. ຫຼືວ່າຈະເຮັດໝ່ອງນັ້ນໄຟມັນເຜົາບໍ່? ບໍ່ ພີ່ຍັງມານັ່ງຂ້າງໆນີ້. ສະບາຍດີ. ສະບາຍດີ. ບ່າວລາວມາມື້ເຊົ້ານີ້ຈົນຈຳບໍ່ໄດ້ ໄປຕັດຜົມໃໝ່. ໂອ້ ມັນປ່ຽນໄປຄົນລະຄົນເລີຍເດ້ພີ່ນ້ອງ. ໄປຕັດຜົມໃໝ່ມັນກະເຮັດໃຫ້ເຮົາດູດີຂຶ້ນຫັ້ນນະ. ຊິມ້າງບໍ່ ຫຼືເຮົາຊິເອົາໄວ້ເຮັດອີ່ຫຍັງ ຫຼືວ່າເພິ່ນໃຫ້ມ້າງບໍ່? ມັນເຮັດໃຊ້ປະໂຫຍດຫຍັງບໍ່ໄດ້ເນາະ ມີແຕ່ມ້າງອອກຊະ. ມັນເອົາໄວ້ ຄັນວ່າຊິເຮັດຄອກເປັດຄອກໄກ່ບັດບໍ່ມີ ເຮັດຄອກໝູບັດໝູກະຕຸຍແຫຼະ. ຄອກໄກ່ນະ ຄອກໄກ່ມີໄກ່ຈັກໂຕ? ອ້າວ ເຮົາມີຫຼາຍໂຕຢູ່ເດ້ໄກ່ ໄກ່ຍັງສີ່ໂຕ ຍັງສີ່ໂຕ. ອໍ ຄັນວ່າມີໄກ່ແລ້ວ ມີຄອກໄກ່ ເອີ ຄັນເພິ່ນບໍ່ວ່າຫຍັງກໍເຮັດຄອກໄກ່ກໍໄດ້ ມັນຈັ່ງບໍ່ມາວົນເຮົາ ມັນຈັ່ງບໍ່ມານອນຢູ່ນຳຕະຫຼຸງຕະຫຼາງເຮົາ ໃຫ້ມັນນອນຢູ່ຄອກ ຢູ່ເຮືອນມັນຫັ້ນນະ. ກາງຄືນກໍໃຫ້ມັນນອນຢູ່ພຸ້ນ ເພາະວ່າເວົ້າພື້ນນັ້ນຄົວເນາະ ກໍທາງຜູ້ໃຫຍ່ເພິ່ນກໍວ່າຊິຕໍ່ໃຫ້ອອກຢູ່ນີ້ ໃຫ້ເຮັດຢູ່ເຮັດກິນ ທັງຟືນທັງໄຟຢູ່ທາງນີ້. ບາດນີ້ເລື່ອງເສົາເດ້ນ້ອງສອນ ພໍຊິໄປຫາໄດ້ບໍ່ເສົາ ສອງຕົ້ນຊື່ໆດອກ ເສົາ ແຕ່ບໍ່ໄດ້ຍາວແບບນີ້ເດ້ ບໍ່ຍາວແບບນີ້ ປະມານ 3 ແມັດເທົ່ານັ້ນ ເສົານີ້ ລາຄາກໍຊິບໍ່ແພງຄືເກົ່າຕິ. ອັນນີ້ມັນຕົ້ນລະ 200,000 ເດ້ ເຮົາຕອນຊື້ກັນນະ. ແຕ່ບ່າວລາວກໍໄດ້ບອກກັບຊ່າງແລ້ວ ເພາະວ່າຊ່າງເພິ່ນແລ້ວດຳນາແລ້ວ ລົດໄຖລາວກໍໜ້າຊິຫັນຕີນຢາງຕີນຫຍັງໃສ່ແລ້ວ. ເອີ ແຕ່ວ່າລົດອັນອາວເພິ່ນນີ້ຍັງໃຊ້ຢູ່ແມ່ນບໍ່? ຍັງໃຊ້. ລາວເມືອນາເບິດແລ້ວບໍ່ນີ້? ເມືອເບິດແລ້ວ. ເອົາລະ ພວກນ້ອງນີ້ຍາມໃດຊິໄດ້ດຳນານຳເຂົາບາດນີ້? ເຂົາເມືອດຳນາບ້ານນີ້ແຫຼະ. ເອີ ກ້າຍາວເທົ່າໃດແຫຼະ ໄປເຫັນຢູ່ບໍ່ກ້າເຈົ້າຂອງ? ເຫັນ. ພໍໝາດມົນແລ້ວບໍ່? ຫຼືວ່າຍັງ? ຍັງ ຫາກໍໃສ່ປຸຍສອງສາມມື້. ໂອ້ ງາມຢູ່ບໍ່ກ້າ? ກໍມີນ້ຳຢູ່ບໍ່? ມີ. ຖ້ວມຫຼັງນົກເຂົາແລ້ວບໍ່? ກ້ານະ ຄັນຖ້ວມຫຼັງນົກເຂົາແລ້ວ ມັນກະໃກ້ຊິໝາດມົນໄດ້ເດ້. ໃສ່ຊົງຢູ່ບໍ່ໝໍ້ນະ? ໃສ່ບໍ່? ເຈົ້າຊົງວະ ເລີຍຊົງວະ. ບໍ່ ປ່ອຍມັນໂລດ ດຽວມັນກໍລົງຕາລາງແລ້ວກໍແລ້ວເນາະ. ເພາະວ່າຄູ່ມື້ນີ້ມັນຍາກ ຖ່າຍຄລິບນີ້ເຂົາບໍ່ໃຫ້ຕິດເດັກນ້ອຍຫຼາຍ. ເດັກນ້ອຍນີ້ ສອງມາກໍຄືໃຫ້ມີຜູ້ໃຫຍ່ຢູ່ນຳ ແລ້ວກະແບບປະເສື້ອຜ້າໜ້າແພນີ້ກໍບໍ່ໄດ້ ຜິດກົດ ທັງຜູ້ໃຫຍ່ທັງເດັກນ້ອຍ ຜິດກົດ. ເສື້ອຜ້ານະ. ກໍຜ່ານໄປດ້ວຍດີເນາະພີ່ນ້ອງເນາະ. ແຕ່ວ່າຜ້າຫົ່ມໃໝ່ ທີ່ນອນໃໝ່ນີ້ບໍ່ມີເນາະ. ໝອນໃໝ່ໄດ້ມີຢູ່ບໍ່? ບໍ່ມີຫຍັງໃໝ່ໆເລີຍເນາະ. ເອີ ມີແຕ່ເຂົາເຈົ້າມາຊ່ອຍວັນທີນີ້ແຫຼະ. ເອີ ໄດ້ເຮືອນ ໄດ້ແຕ່ໃໝ່ໆຢ່າງດຽວຄືເຮືອນໃໝ່ເນາະ. ໂດຍ. ແຕ່ວ່າພວກເຄື່ອງໃຊ້ນີ້ບໍ່ມີຫຍັງທີ່ວ່າໃໝ່ພີ່ນ້ອງເອີຍ. ເອີ ໂອ້ ເກັບເດີມັງກອນ ຂວດນະ ເກັບນ້ຳ ເກັບເດີ ຂວດເປົ່າຫັ້ນເດີ. ໂດຍ ເຈົ້າຖົງຢາງລະ ເກັບໃສ່ຖົງຢາງເດີ. ຄືເຈົ້າຜູ້ຢາກເກັບນະ ເກັບໃນແມ່ຂວດນະ ຂວດນ້ຳນະ. ນີ້ຂວດແບບນີ້ເກັບໃສ່ຖົງຢາງ. ໂດຍເດີ ເອີ ກະປ໋ອງໄງ ພາເດີ ໂດຍ ນີ້ກະປ໋ອງ ກະປ໋ອງປະກະໜອງ ໂດຍ ທີ່ປະກະໜອງໄດ້ ປະກະໜອງ ປະກະໜອງ ເອົາລະ ເພື່ອເດີ ນັ້ນຕາຫຶມ ທີ່ເລີກະປ໋ອງ ທີ່ກະປ໋ອງ ເອີ ດາ ຕົວເລີກກັນນີ້ເດີ ໂດຍ. ເອີ ເຮືອນຫຼັງນີ້ກໍພີ່ນ້ອງເນາະ ພໍ່ແມ່ສົງໄສແບບ ເຂົາຮຽກວ່າອອກຈາກປູ່ຍ່າຕາທວດດຽວກັນນະ ແມ່ນບໍ່ນ້ອງສອນ? ແມ່ນ. ຈັ່ງເຫັນລາວມາ ຜູ້ໜຶ່ງນະລູກຊາຍລາວບໍ່? ແມ່ນ. ທີ່ວ່າມານຳກັນນັ່ງຢູ່ນັ້ນນະ ທີ່ມານັ່ງຢູ່ເທິງນີ້ນະ ຜູ້ໜຶ່ງນະ. ບໍ່. ທີ່ວ່ານ້ອງມັງກອນແບບຕົບໜ້າເອົານະ. ບໍ່ນະ ເຮືອນລາວຢູ່ພຸ້ນ. ອໍ ອັນນັ້ນ ເງີຍເດີ ເງີຍເດີ. ຫຶ? ອີຫຍັງຫັ້ນນະ? ໝາບໍ່ ຫຼືໄກ່? ນີ້ລູກ ນີ້ລູກ. ແຕ່ວ່າຂອງກິນນະ ເອົາຂຶ້ນໄປສູງເລີຍຕິ ໂຕມັນເຫຼືອນະ. ແມ່ນແລ້ວ ກໍສ້າງດອກອັນນະ. ພວກຖ້ວຍບ່ວງຂວງຈອງນີ້ ໄປເອົາມາແຕ່ໃສ? ໄປຢືມມາບໍ່? ຢືມເພິ່ນມາໃຊ້ກ່ອນ ບາດແລ້ວກໍເກັບລ້າງຄືນ. ຢາຍັງເຕັມບໍ່ນະ? ໃຜຄືບໍ່ເອົາໄປ? ເບິດເລີຍ. ກະພີ່ນ້ອງເອີຍເນາະ ເລື່ອງງົບປະມານເຮັດເຮືອນເຮັດຊານນີ້ກະສ່ຳນີ້ກະພໍດີພີ່ນ້ອງເອີຍ ພໍດີສຳລັບຄອບຄົວນ້ອຍເນາະ. ຖາມວ່າແພງບໍ່? ມັນກະແພງໄດ໋ ສຳລັບຄົນທີ່ເຂົາແບບບໍ່ມີລາຍໄດ້ຫັ້ນນະ ບໍ່ມີລາຍໄດ້ ບໍ່ມີໂອກາດໄດ້ຫາເງິນແບບໄດ້ເປັນກ້ອນເປັນກຳຫັ້ນນະ. ຄົນທີ່ຫາມື້ລະ 10 20 ພັນອັນນີ້ ມັນກະຫຼາຍເດ້ສຳລັບເຂົາ. ແຕ່ຖ້າວ່າຄົນທີ່ເພິ່ນມີເງິນຫັ້ນນະ ມີເງິນດຳເງິນເດືອນນີ້ ມີໂອກາດຫາເງິນຫາຄຳນີ້ ມັນກະຖືວ່າບໍ່ແພງເດ້ສ່ຳນີ້ ມັນກະພໍສູ້ໄດ້ ພໍເຮັດໄດ້ວ່າຊັ້ນຊະ. ແຕ່ຖ້າມາປຽບທຽບໃຫ້ພວກນ້ອງນີ້ແບບບໍ່ມີໂອກາດວ່າໄດ້ໄປຫາເງິນທາງໄກແນວນີ້ນະ ແຕ່ຖ້າວ່າໄປຫາເງິນຢູ່ຝັ່ງໄທນີ້ ພວກນ້ອງຊິບໍ່ໄດ້ເຮືອນສ່ຳນີ້ ໜ້າຊິໄດ້ຫຼັງໃຫຍ່ກວ່ານີ້. ຫຶ? ຊິບໍ່ໄດ້ເຮືອນສ່ຳນີ້ ຊິບໍ່ເຮັດຊ້ຳເຮືອນສ່ຳນີ້ ຊິເຮັດຫຼັງໃຫຍ່ກວ່ານີ້. ເພາະເຮົາກໍໄດ້ມີເງິນມີຄຳເດ້ ເຮົາໄປທຳງານເນາະ ເກັບເປັນກ້ອນເປັນກຳ ຜູ້ແລ້ວຕ້ອງລະດັບນັ້ນພີ່ນ້ອງ. ສາມຫ້ອງ 12 ເສົາພຸ້ນແຫຼະ ກໍແມ່ນນັ້ນນະ ກໍດີ. ແຕ່ນີ້ກໍເຮືອນຈາກການຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ເພິ່ນເນາະ ກໍຖືໄດ້ສ່ຳນີ້ກໍຖືວ່າເປັນບຸນວາສະໜາແລ້ວ ດີກວ່າຫຼັງນະຫຼາຍ ຫຼາຍເທົ່າ. ດີຢູ່ບໍ່ນ້ອງສອນ? ດີກວ່າຫຼັງນັ້ນຢູ່ບໍ່? ດີກວ່າຫຼັງນັ້ນຫຼາຍ. ແລ້ວກະຖ້າວ່າຊິລໍແບບເງິນຄຳທີ່ຫາມາຈາກນ້ຳພັກນ້ຳແຮງເຮົານີ້ ພວກນ້ອງກໍຍັງບໍ່ຮູ້ເລີຍວ່າຈັກຍາມໃດຊິຫາໄດ້ສ່ຳນີ້ ແມ່ນບໍ່ນ້ອງມິ? ບໍ່ແມ່ນເວົ້າອັນ ຄັນເວົ້າແລ້ວກໍບໍ່ແມ່ນເວົ້າແບບດູຖູກເນາະ ຂະໜາດ ບໍ່ແມ່ນເຮົາດູຖູກອັນພໍ່ແມ່ເດີ ຂະໜາດພໍ່ແມ່ຍັງບໍ່ໄດ້ມີເຮືອນສ່ຳນີ້ເນາະ. ບໍ່ໄດ້ແມ່ນເວົ້າວ່າດູຖູກເພິ່ນເດີ ນັ້ນແຫຼະ ແຄ່ເວົ້າຄວາມຈິງຊື່ໆ ກໍຍ້ອນວ່າຄວາມທຸກຍາກຫັ້ນແຫຼະ. ໄກ່ ໄກ່ບໍ່ຫຼືໝາ? ເອີ ປ່ອນຂຶ້ນຊານເລົ້າກ່ອນກໍໄດ້ ຄັນວ່າມັນບໍ່ໜັກບໍ່ໃຫຍ່ຫັ້ນນະ ມັນຂຶ້ນໄປເລຍໝານະ. ອັນນີ້ຜູ້ໃຫຍ່ເພິ່ນຢາກຝາກມາເດີ ນ້ອງສອນເດີ ຫຼັງຈາກທີ່ເພິ່ນຊິວ່າເພິ່ນປູທາງໄວ້ໃຫ້ແລ້ວເນາະ ເພິ່ນໃຫ້ຕົ້ນທຶນເຮົາມາແລ້ວ ຕໍ່ໄປນີ້ກະມີແຕ່ໃຫ້ພວກນ້ອງຫັ້ນແຫຼະບາດນີ້ ເຂົາຮຽກວ່າແນວໃດ ເພິ່ນປູທາງໄວ້ແລ້ວ ກໍໃຫ້ເຮົານີ້ດຳເນີນການຕໍ່ ແບບວ່າຕໍ່ຍອດວ່າຊັ້ນຊະ ຕໍ່ຍອດໃຫ້ຊີວິດໃຫ້ຄອບຄົວເຮົາ ແນວໃດມັນຊິຢູ່ລອດ ແລະ ແນວໃດມັນຊິດີຂຶ້ນກວ່າເກົ່າ ມັນຊິມີຂຶ້ນກວ່າເກົ່າ ເພິ່ນວ່າແນວນັ້ນເດ້ ໃຫ້ຕໍ່ຍອດ. ເຮົາບໍ່ຕ້ອງຄິດວ່າ ໂອ້ຍ ເຮືອນຂ້ອຍກໍບໍ່ມີແລ້ວ ຂ້ອຍຕ້ອງຫາເງິນມາເຮັດເຮືອນເຮັດຊານ ໂຕນີ້ເຮົາມອງຜ່ານໄປໄດ້ເລີຍ ມີແຕ່ເຮົາຫາເງິນມາຕັ້ງຕົນຕັ້ງໂຕ ສ້າງເນື້ອສ້າງໂຕ ບາດນີ້ຊິເຮັດແນວໃດມັນຊິໄດ້ ມັນຊິມີກວ່ານີ້ວ່າຊັ້ນຊະ. ເພາະວ່າເຮືອນເພິ່ນກໍຊ່ອຍມາໄດ້ເປັນຫຼັງແລ້ວຫັ້ນນະ ແຕ່ວ່າເລື່ອງເຮັດໄຮ່ເຮັດນານີ້ກໍ ປີນີ້ຊິເປັນປີແລກແມ່ນບໍ່ ທີ່ວ່າແຍກອອກມາຈາກເພິ່ນ? ແມ່ນ. ດຽວກໍຊິໄດ້ຮູ້ ເພາະວ່າເຮົາແຍກອອກມາແລ້ວເດ້ ເຮົາຊິໄດ້ຮູ້ເດ້ບາດນີ້ ວ່າມັນເປັນແນວໃດ ມັນຊິໄດ້ສ່ຳໃດ ມັນຊິກຸ້ມຢູ່ກຸ້ມກິນບໍ່ ເຮັດນາມັນກໍລົງທຶນຄືກັນ. ເຮັດຫຍັງກໍລົງທຶນພີ່ນ້ອງເອີຍ. ຄັນເຮັດບໍ່ລົງທຶນນີ້ ມັນກໍບໍ່ໄດ້ເຂົ້າຄືກັນໄດ໋ ເຮັດນາກໍດີ. ລົງທຶນທຸກຢ່າງແຫຼະ ລົງທັງທຶນ ລົງທັງແຮງ. ຄືບ່າວລາວກໍເຮັດນາຄືກັນເດ້ ບໍ່ແມ່ນບໍ່ເຮັດເດ້ ນີ້ມານີ້ກໍເຮັດຄືກັນ ແຕ່ເຮັດນາຫວ່ານ ລົງທັງທຶນ ລົງທັງແຮງ ອັນນີ້ກໍດີ ຈ້າງຄົນ ກວ່າຊິໄດ້ເຂົ້າ. ນາຈັກໄຮ່ຊຸມນ້ອງຊິເຮັດນີ້? ໄຮ່ໃຫຍ່ສອງໄຮ່ ໄຮ່ໃຫຍ່ສອງໄຮ່. ແຕ່ວ່າຕອນນີ້ຍັງບໍ່ໄດ້ດຳບໍ່ໄດ້ອີ່ຫຍັງເນາະ. ໄຖຫຸດແລ້ວບໍ່? ໄຖແລ້ວ. ຄັນແມ່ນແລ້ວນີ້ ແຖວນັ້ນນີ້ຢ້ານແລ້ວນຳຫຼັງໝູ່ເນາະ. ເນື່ອງຈາກວ່າເຮົາບໍ່ມີລົດມີລາງຫັ້ນນະ. ອັນນີ້ຕ້ອງລໍໃຫ້ອາວນີ້ແລ້ວກ່ອນແມ່ນບໍ່? ຈຶ່ງໄດ້ໄປຢືມລົດເພິ່ນ. ບໍ່ ຄັນເຂົາເມືອດຳຢູ່ພີ້ແລ້ວກໍດຳພ້ອມກັນກໍໄດ້. ໂອ້ ດຳພ້ອມກັນ ໝາຍເຖິງໄຖຂອງເຂົາແລ້ວມາໄຖຂອງເຮົາແບບນີ້ບໍ່? ແມ່ນ. ມັນກະຍາກ ມັນຍາກຫຼາຍອັນຫຼາຍຢ່າງ ເຮັດແບບນີ້. ສົມມຸດເຮົາແບບຍາກແນວໃດ ຍາກນຳເລື່ອງ ໜຶ່ງມານຳເມືອງນ້ຳມັນນັ້ນແຫຼະພີ່ນ້ອງເອີຍ. ເຮົາບໍ່ຕ້ອງໄດ້ເຕີມນຳເພິ່ນ. ເຮົາເຕີມນີ້ ສົມມຸດເຮົາເຕີມນີ້ ເພິ່ນກໍເອົາໄປໄຖໄດ້ຄືເກົ່າເດ້ ເພາະວ່າລົດເພິ່ນເດ້. ອັນນັ້ນມັນເປັນຈັ່ງຊັ້ນ. ສົມມຸດເຮົາເຕີມແລ້ວເຮົາຊິວ່າ ໂອ້ຍ ເອົາໄປໄຖຈົນເບິດ ບັດຄືບໍ່ເຕີມໃຫ້ຂ້ອຍແດ່ ບັດຂ້ອຍຊິໄຖ ບັດຂ້ອຍເຕີມອີກແນວນີ້ນະ ບໍ່ໄດ້ເດ້. ແບບນີ້ເຮົາຄິດແບບນັ້ນບໍ່ໄດ້ ບໍ່ຖືກຕ້ອງເດ້. ເພາະວ່າລົດເພິ່ນນະ ເພິ່ນຊິຄິດແບບນີ້ເດ້. ແຕ່ກໍຍັງເຫຼືອຢູ່ຕິ ເງິນເຕີມນ້ຳເມືອກນ້ຳມັນ ຍັງພໍມີຕິ? ບໍ່ມີກໍໄປຫາເດີ. ບາດນີ້ກໍພາກັນໄປຫາແຫຼະ ພໍໄດ້ທຶນ. ຊິໄດ້ໃສ່ປຸ໋ຍຢູ່ບໍ່ ເຮັດນາປີນີ້? ເອົາ ຊິຖາມແນວນີ້ຊະ. ຊິໃສ່ປຸ໋ຍດາວບໍ່ ຫຼືປຸ໋ຍຫຍັງບາດນີ້? ຫຼືວ່າດາວມາເອົາກ່ອນບໍ່? ອັນດາວໃສ່ເຂົ້າຂຽວບໍ່? ລອງເບິ່ງຈັກສອບໜຶ່ງ. ຄັນແມ່ນເຮັດນີ້ຊິເບິດປຸ໋ຍຈັກສອບ ນາພວກນ້ອງນີ້ ບໍ່ນ້ອງສອນ? ສອບໜຶ່ງ. ສອບໜຶ່ງພໍດີບໍ່? ແຕ່ວ່ານານີ້ທີ່ຊິເຮັດຄູ່ມື້ນີ້ ຄືເຮັດຄູ່ປີແມ່ນບໍ່? ເພິ່ນເຮັດຄູ່ປີເນາະ. ແມ່ນ. ງາມຢູ່ບໍ່ແຖວນັ້ນ? ງາມຢູ່. ງາມເນາະ. ຄັນເຮົາເຮັດໄດ້ນີ້ກໍສະບາຍໄດ໋ພວກນ້ອງ ສາມປາກເທົ່ານັ້ນເດ້ ມັນກໍຊິບໍ່ເປືອງເຮົາໄດ໋. ສົມມຸດວ່າໄດ້ສັກ 20 ສອບຊະ ຢ່າງຂີ້ລ້າຍ ຫຼືວ່າ 30 ສອບແບບນີ້ ກໍໜ້າຊິກຸ້ມກິນແລ້ວ. ບັດເພິ່ນເຮັດ ເພາະວ່າປີລະ 100 200 ສອບ ຫຼາຍບ່ອນ. ແລ້ວຊິໄດ້ໄປຊ່ອຍເພິ່ນຢູ່ບໍ່ນີ້? ໄປຊ່ອຍ. ຊ່ອຍເນາະ ຕ້ອງໄດ້ໄປຊ່ອຍໄດ໋ນ້ອງມິນ້ອງສອນ ເພາະວ່າເຮົາຍັງອາໄສເພິ່ນເດ້ ເລື່ອງລົດເລື່ອງຫຍັງຫັ້ນນະ. ກໍຕ້ອງໄດ້ໄປຊ່ອຍກັນນັ້ນແຫຼະ. ເຮົາກໍຢາກແບບ ທີ່ໄປຊ່ອຍເພິ່ນກໍເພື່ອວ່າຢາກໄດ້ລົດເພິ່ນມາດຳນາເຮົານີ້ແຫຼະ ຢາກໃຫ້ມັນທັນເດືອນທັນປີມັນ ທັນຟ້າທັນຝົນຫັ້ນແຫຼະ. ເຈົ້າຂອງລົດເພິ່ນກໍຕ້ອງຄິດຢູ່ແລ້ວ ວ່າຢາກໃຫ້ພວກນ້ອງໄປຊ່ອຍ ເຂົາບໍ່ມາຊ່ອຍກໍຊ່າງເຂົາ ເຂົາບໍ່ຢາກໄດ້ລົດ ຫຍັງປະມານນີ້. ອ່ະ ພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ ກໍດີມົກດີໃຈນຳເນາະ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເດີ FC ບ່າວລາວເນາະ ເຂົ້າມາເບິ່ງມາຊົມແລ້ວ ເຫັນວ່າ ໂອ້ ເຮືອນໃໝ່ ບັດບໍ່ໄດ້ແບບສິ່ງຂອງໃໝ່ໆ ເຂົ້າເຮືອນຂຶ້ນເຮືອນເນາະ ເພາະວ່າຢາກຊ່ອຍເຫຼືອພວກນ້ອງເດີ ຊື້ຜ້າຫົ່ມຜ້າຮອງ ຫຼືວ່າທີ່ຢູ່ທີ່ນອນໃໝ່ໆ ພີ່ນ້ອງເອີຍເນາະ ມາຄ້ຳມາຄູນນຳຫຼັງກະຍິນດີເດີພີ່ນ້ອງເດີ ຍິນດີທີ່ຈະເປັນສະພານບຸນໃຫ້ເນາະ ໃນກໍລະນີຕົງນີ້ກໍດີ. ບາດນີ້ສຸດທ້າຍເດີ ຊິໃຫ້ພວກນ້ອງນີ້ຂອບ ຄົນຜູ້ຫຼັກຜູ້ໃຫຍ່ເພິ່ນ. ຕອນນີ້ກວ່າພວກນ້ອງຊິມີມື້ນີ້ໄດ້ນີ້ ຊິຂາດຜູ້ຫຼັກຜູ້ໃຫຍ່ສາມທ່ານສີ່ທ່ານນີ້ໄປບໍ່ໄດ້. ແລ້ວກໍບໍ່ໃຫ້ລືມເພິ່ນ ຖ້າຂາດເພິ່ນໄປນີ້ຄືເຮົາບໍ່ມີມື້ນີ້ເນາະ ຄືເຮົາບໍ່ມີມື້ນີ້. ບໍ່ແມ່ນຢູ່ ບ່າວລາວເຂົ້າມາຖ່າຍ ກໍເອົາມາຖ່າຍແບບ ເພື່ອວ່າຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນນັ້ນແຫຼະ ໃຫ້ເພິ່ນຍື່ນໄມ້ຍື່ນມືມາຊ່ອຍຫັ້ນນະ ເປັນການເປັນຢູ່ ແລະກະວິຖີຊີວິດຂອງພວກນ້ອງ ເພາະວ່າເງິນທຸກບາດທຸກກີບກໍເປັນເງິນຜູ້ຫຼັກຜູ້ໃຫຍ່ເພິ່ນ. ບ່າວລາວນີ້ມີພຽງແຕ່ວ່າເປັນສະພານບຸນໃຫ້ເພິ່ນຊື່ໆຫັ້ນນະ. ເຮົາຖ່າຍໄປແລ້ວກໍອີງຕາມປະສົງຂອງເພິ່ນວ່າ ເພິ່ນຢາກຊ່ອຍເຮົາບໍ່ຫັ້ນນະ ຫຼືເຮົານີ້ຍັງບໍ່ຖືກອົກຖືກໃຈເພິ່ນ ບໍ່ຖືກຊະຕາເພິ່ນ ເພິ່ນກໍບໍ່ຊ່ອຍຄືເກົ່ານະ. ຜູ້ໃຫຍ່ໃຈດີນີ້ ຈື່ໄດ້ຢູ່ບໍ່ ຄົນທີ່ສົມທົບ ອັນນີ້ຊິຖາມຜູ້ທີ່ສົມທົບຄ່າສ້າງມາ 13,000 ນີ້ ເພິ່ນຊື່ຈັ່ງໃດ ຈື່ໄດ້ຢູ່ບໍ່? ຈື່ແມ່ຫຍັງ? ແມ່ຄຳແສນ. ແມ່ຄຳແສນ. ອໍ ນ້ອງມິຈື່ຢູ່ບໍ່? ແມ່ນບໍ່? ບາດນີ້ຜູ້ທີ່ສົມທົບເຮັດເຮືອນບາດນີ້ ຊື່ແນວໃດ? ອ້າຍວິຊາ ເອື້ອຍສົມສະໄໝ. ອໍ ບາດນີ້ຄົນທີ່ສົມທົບຊື້ເສົາ ຄົນຕຳອິດຕຳອໍ ພີ່ນ້ຳເພັດ. ພີ່ນ້ຳເພັດ. ເອົາ ຍັງຈື່ພີ່ນ້ອງເອີຍ. ນ້ອງມິກໍຈື່ຢູ່ບໍ່? ນີ້ແຫຼະ ເຮົາຊິມອງຂ້າມແລ້ວກໍລືມພວກເພິ່ນບໍ່ໄດ້ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນນີ້ ທັງສີ່ທ່ານຊະເນາະ. ທັງສີ່ທ່ານສີ່ຄົນນັ້ນແຫຼະ ທີ່ວ່າມີບຸນຄຸນກັບເຮົາເນາະ ຍື່ນໄມ້ຍື່ນມືເຂົ້າມາຊ່ວຍເຫຼືອເຮົາ ເຮົາມີເຮືອນມີຊານ ທີ່ວ່າໜາແໜ້ນ ຫຼົບແດດຫຼົບຝົນໄດ້ ໜາແໜ້ນແລ້ວກໍໝັ້ນຄົງຫັ້ນແຫຼະ ຢູ່ໄດ້ຫຼາຍຟ້າຫຼາຍປີພຸ້ນແຫຼະ ອັນນີ້ນະ. ຂຶ້ນຢູ່ກັບເຮົາຮັກສານຳຄືກັນເດ້ ເຮົາເບິ່ງເຮົາແຍງ ມັນກໍຢູ່ນຳເຮົາໄປດົນ. ຕາມນັ້ນແຫຼະ ໃຫ້ພວກນ້ອງຂອບບຸນຂອບຄຸນເພິ່ນ ເອື້ອຍສົມສະໄໝ ອາວິຊາ ແລ້ວກໍແມ່ຄຳແສນ ແລ້ວກໍພີ່ນ້ຳເພັດເນາະ ອວຍພອນໃຫ້ເພິ່ນ ບາດນີ້ກໍດີ. ແຕ່ວ່າຕົວຊິເຮັດກະເທີບຕໍ່ນີ້ເປັນເອື້ອຍສົມສະໄໝກັບອ້າຍວິຊາ ຜູ້ທີ່ຊິເຮັດກະເທີບ ແລ້ວກໍເທຕາລ່າງໃຫ້ ເທພື້ນຕາລ່າງເຮືອນ. ເອົາ ຍົກມືຂຶ້ນ ເວົ້າ ບາດນີ້ໃຜຊິເວົ້າ? ຜົວຊິພາເມຍເວົ້າ ຫຼືເມຍຊິພາຜົວເວົ້າ? ບໍ່ໃຫ້ເອົາມືປິດປາກເດີນ້ອງມິ. ເວົ້າ. ຂອບຄຸນອ້າຍວິຊາ ແລະ ເອື້ອຍສົມສະໄໝ ແມ່ ແມ່ຄຳແສນ ພີ່ນ້ຳເພັດ ພີ່ນ້ຳເພັດ. ຂໍໃຫ້ລ່ຳ ຂໍໃຫ້ລວຍກວ່າເກົ່າ ໃຫ້ອາຍຸໝັ້ນຍືນ ໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳ ຂໍໃຫ້ລວຍກວ່າເກົ່າ ໃຫ້ຢູ່ດີມີແຮງ ແລ້ວກະບ່າວລາວ ແລ້ວກະເອື້ອຍໄລ ຂໍໃຫ້ລ່ຳ ຂໍໃຫ້ລວຍກວ່າເກົ່າ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ. ເບິດ ເບິດເນາະ. ໂອເຄ ໂອເຄ ຕາມນັ້ນແຫຼະເນາະ ກະສ່ຳນັ້ນແຫຼະພີ່ນ້ອງເອີຍ. ກະຂອບບຸນຂອບຄຸນ FC ແລ້ວກະຜູ້ຫຼັກຜູ້ໃຫຍ່ທັງສີ່ທ່ານເພິ່ນນັ້ນແຫຼະເນາະ ໃຫ້ເພິ່ນມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເນາະ ອາຍຸໝັ້ນຂວັນຍືນນັ້ນແຫຼະ ເຮັດຫຍັງທຳຫຍັງກະໃຫ້ຈະເລີນຈະເລີນ ໃຫ້ລ່ຳໃຫ້ລວຍເນາະ. ບຸນຮັກສາເທວະດາຄຸ້ມຄອງຊຸມເຈົ້າເບິດທຸກຄົນ ທີ່ວ່າໃຫ້ການຊ່ວຍເຫຼືອ ແລ້ວກໍຊັບພອດຄົນຕົກທຸກໄດ້ຍາກຫັ້ນແຫຼະ. ໃຫ້ເຂົາມີໂອກາດ ໃຫ້ເຂົາແບບວ່າ ໃຫ້ເຂົາຢືນໄດ້ໂດຍຕົນເອງຫັ້ນນະ ພີ່ນ້ອງເອີຍ. ບາດນີ້ເນາະ ຕໍ່ໄປກະໃຫ້ເຂົາຊ່ວຍເຫຼືອເຈົ້າຂອງບາດນີ້. ພະຍາຍາມຕ້ອງຊ່ວຍເຫຼືອເຈົ້າຂອງໃຫ້ໄດ້ບາດນີ້ ຕໍ່ໄປກໍດີເນາະ ໃຫ້ເປັນຄືສິ່ງທີ່ເຮົາເຄີຍເປັນມານັ້ນແຫຼະເນາະ. ເຮົາເປັນແບບໃດກໍໃຫ້ເປັນແບບນັ້ນ. ອັນນີ້ໝາຍເຖິງສິ່ງທີ່ດີໆເດ້ ສິ່ງທີ່ບໍ່ດີເຮົາກໍບໍ່ເຮັດບໍ່ທຳ ທັງສອງຄົນນັ້ນເດີ. ໂດຍ ເວລາຊິບອກທັງສອງຄົນນັ້ນແຫຼະ ແນວໃດທີ່ວ່າມັນດີ ແນວໃດມັນຊິກຸ້ມປາກກຸ້ມທ້ອງເຮົາ ຊີວິດລູກເມຍຄອບຄົວຊິຢູ່ລອດ ບາດນີ້ເຮົາກໍເຮັດ ເຮົາກໍຫາກໍສ້າງເອົາ ພາກັນເຮັດກັນສ້າງຫັ້ນແຫຼະ. ຄືເອື້ອຍເພິ່ນກໍຝາກບອກມາຈັ່ງຊັ້ນ ຮູ້ຈັກເຮັດຈັກຫາ ຮູ້ຈັກເຮັດຈັກສ້າງ ຮູ້ຈັກປູກຈັກຝັງ ແບບວ່າຜັກຫຍ້າຄາຄິງຫັ້ນນະ ໂຕໃດທີ່ວ່າມັນແບບ ເຮົາບໍ່ຕ້ອງໃຊ້ທຶນເຍອະ ທຶນຫຼາຍຫັ້ນນະ ປູກໄວ້ກິນເອງ ມາຫຼາຍກໍຂາຍແບບນີ້ນະ. ແຕ່ວ່າບັດດຳນານີ້ກະເຂົ້າມານອນເຮືອນຄືເກົ່າເນາະ. ມານອນກໍເຮົາກໍຊື້ເອົາກຸນແຈນີ້ນະ ມາລັອກໄວ້ເວລາເຮົາບໍ່ຢູ່ເຮືອນ. ບໍ່ແພງດອກ ບໍ່ເກີນ 40-50 ພັນດອກ. ອັນນີ້ຄືຢ່າງຖືກເດ້ ມັນຢ່າງແພງມັນກໍມີເດ້ ຢ່າງດີມັນກໍແພງກວ່າຫັ້ນ ມັນມີຫຼາຍລາຄາ. ໂອ້ ລູກນ້ອຍມັນກໍສັ່ນນຳແຫຼະ. ເອີ ເຮົາກໍເອົາທຳມະດາ ເພາະເຮົາບໍ່ໄດ້ມີແບບ ຂອງສຳຄັນ. ເອີ ຂອງສຳຄັນ ແລ້ວກໍສິ່ງຂອງມີຄ່າຫຍັງມາກມາຍຫັ້ນນະ. ນອກຈາກວ່າມີຄຳເສັ້ນເຮົານີ້ມືນີ້ໄວ້ໃນເຮືອນໃນຊານ ຫຼືວ່າເງິນລ້ານເງິນແສນນອນຢູ່ໃນນີ້ ເອີ ຕົວນີ້ຢ້ານ. ອ່ະ ຕາມນັ້ນແຫຼະພີ່ນ້ອງເອີຍ ຂອບບຸນຂອບຄຸນເນາະ ໃຫ້ຢູ່ດີມີແຮງ ຮັກແພງແບ່ງປັນກັນເບິດສູ່ຜູ້ສູ່ຄົນ. ຜູ້ໃດທີ່ເຂົ້າມາເບິ່ງມາຊົມຄລິບຕັ້ງແຕ່ຕົ້ນຈົນຈົບຄລິບກະຄອມເມັນບອກແດ່ເດີພີ່ນ້ອງເດີ ຄອມເມັນເບິ່ງແດ່ວ່າຊິມີຄົນເບິ່ງຈົບຄລິບຢູ່ບໍ່ເນາະ. ອ່ະ ສະບາຍດີພວກນ້ອງ ສະບາຍດີ. ໂດຍ ສະບາຍດີ. ແລ້ວກະ ອ່ະ ບາດນີ້ແຍກຍ້າຍກັນເຮັດວຽກຊຸມເຈົ້າໂລດ ເກັບກວາດອະນາໄມເນາະ.